ໃນລະຫວ່າງວັນທີ 22 ຫາ 24 ກໍລະກົດ 2026 ທີ່ເມືອງວັງວຽງ ແຂວງວຽງຈັນ, ສູນສະຖິຕິແຫ່ງຊາດ ກະຊວງການເງິນ ໄດ້ຈັດກອງປະຊຸມສຳມະນາກ່ຽວກັບການປັບປຸງສຳນວນສຳເນົາຂໍ້ມູນສະຖິຕິ ແລະ ປະຕິທິນການເຜີຍແຜ່ຂໍ້ມູນສະຖິຕິໃນລະບົບ EGDDS ເພື່ອເປັນການປັບປຸງສຳນວນສຳເນົາຂໍ້ມູນສະຖິຕິຕາມມາດຕະຖານໃໝ່ຂອງ IMF ແລະ ນຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າໃນການຜະລິດ, ການເຜີຍແຜ່ຂໍ້ມູນໃຫ້ມີຄວາມໜ້າສົນໃຈຫຼາຍກວ່າເກົ່າ. ກອງປະຊຸມຄັ້ງນີ້ ໂດຍການເປັນປະທານຂອງທ່ານ ວິໄຊ ສັນຕິວົງ ຮອງຫົວໜ້າສູນສະຖິຕິແຫ່ງຊາດ, ໂດຍມີຊ່ຽວຊານຈາກອົງການກອງທຶນການເງິນສາກົນ IMF, ຄະນະກົມ, ຄະນະພະແນກທີ່ມາຈາກບັນດາກະຊວງ, ກົມກອງອ້ອມຂ້າງກະຊວງການເງິນເຂົ້າຮ່ວມ. ການສຳມະນາກ່ຽວກັບການປັບປຸງສຳນວນສຳເນົາຂໍ້ມູນສະຖິຕິ ແລະ ປະຕິທິນການເຜີຍແຜ່ຂໍ້ມູນສະຖິຕິໃນລະບົບ EGDDS ຄັ້ງນີ້ ເພື່ອເປັນບ່ອນອີງໃນການວິເຄາະ ແລະ ວາງແຜນນະໂຍບາຍເສດຖະກິດມະຫາພາກ, ເປັນດັດຊະນີວັດແທກຄວາມໝັ້ນຄົງທາງເສດຖະກິດທີ່ຄູ່ຮ່ວມພັດທະນາ ແລະ ນັກລົງທຶນຕ່າງປະເທດນຳໃຊ້ ເພື່ອຕັດສິນໃຈເຂົ້າມາລົງທຶນໃນການຈັດລະບຽບຂໍ້ມູນ ເພື່ອຫັນໄປສູ່ລະບົບດິຈິຕອນ ໂດຍການໂອນຖ່າຍເຂົ້າສູ່ລະບົບ LSB Data Portal. ນອກນີ້ ເປັນການທົບທວນປັບປຸງສຳນວນສຳເນົາຂໍ້ມູນສະຖິຕິ ສຳລັບຂໍ້ມູນທີ່ເລືອກສິດຕາມຂອບ EGDDS ໂດຍສະເພາະຂະແໜງບັນຊີ, ຂະແໜງການຄັງເງິນ ໃຫ້ມີຄວາມເປັນເອກະພາບໃນການປັບປຸງປະຕິທິນການເຜີຍແຜ່ຂໍ້ມູນ ARC ຮ່ວມກັບແຕ່ລະຂະແໜງການ ໃຫ້ສອດຄ່ອງກັບຄຳແນະນຳຂອງອົງການ IMF ເພື່ອກະກຽມການນຳຂໍ້ມູນເຂົ້າໃນ Data Portal ຂອງສູນສະຖິຕິແຫ່ງຊາດ. ຕະຫຼອດໄລຍະ 3 ວັນຂອງການສຳມະນາ ໄດ້ຮັບຟັງການນຳສະເໜີໃນການຈັດຕັ້ງປະຕິບັດວຽກງານລະບົບ EGDDS ໃນການລາຍງານກ່ຽວກັບ ARC ແລະ ປຶກສາຫາລືປັບປຸງ ARC ໃນແຕ່ລະຂະແໜງການ, ຮັບຟັງການບັນຍາຍຈາກຜູ້ຊ່ຽວຊານຂອງ IMF ກ່ຽວກັບມາດຕະຖານຂໍ້ມູນ, ກອບການປະເມີນຄຸນນະພາບຂໍ້ມູນ, ພ້ອມທັງໄດ້ລົງມືຝຶກປະຕິບັດຕົວຈິງໃນການທົບທວນ ແລະ ປັບປຸງສຳນວນສຳເນົາຂໍ້ມູນສຳລັບຂະແໜງການຕ່າງໆ, ພ້ອມທັງເປັນການປຶກສາຫາລືຮ່ວມກັນໃຫ້ໄດ້ຂໍ້ສະຫຼຸບທີ່ເປັນເອກະພາບ ເພື່ອນຳໄປຈັດຕັ້ງປະຕິບັດໃນຂັ້ນຕໍ່ໄປ. ກອງປະຊຸມຄັ້ງນີ້ເປັນໜຶ່ງໃນແຜນກິດຈະກຳຂອງກົມສະຖິຕິສິ່ງແວດລ້ອມ ແລະ ຄວາມໝັ້ນຄົງ ຂອງໂຄງການສ້າງຄວາມສາມາດລະບົບສະຖິຕິແຫ່ງຊາດໄລຍະ 2 ຊຶ່ງເປັນກົນໄກທີ່ສຳຄັນໃນການພັດທະນາທັກສະຂອງພະນັກງານ ໃຫ້ສາມາດນຳໃຊ້ເຕັກໂນໂລຊີໃໝ່ເຂົ້າມາຊ່ວຍໃນການຜະລິດ ແລະ ເຜີຍແຜ່ຂໍ້ມູນໃຫ້ມີຄວາມທັນສະໄໝ ແລະ ຄວາມໜ້າສົນໃຈ.